ເອີຍ ເຈົ້າສາວອີ່ຫຍັງຄືແບກເປົາທ່ານ ເອົາອີ່ຫຼີ ມາ ຄ່າດອງທັງໝົດເນາະ ເອົາບາດດຽວໂລດເນາະ ຄ່າດຽວນຳກັນໂລດ 50 ລ້ານ ທັງໝົດ ງົວໂຕໜຶ່ງ ໝູໂຕໜຶ່ງ ຄຳບາດໜຶ່ງ ນະພໍ່ແມ່ພີ່ນ້ອງ ຈັ່ງໃດກໍ ອໍ ໄດ້ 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 ປານໃດເນາະ ຊິມີດອງເຮົາ ຄືຊິບໍ່ມີດອກເນາະ ຍັງບໍ່ມີ ຍັງບໍ່ມີຂ່າວຢູ່ ມັນຕ້ອງມີເຈັດອັນນີ້. ບາງເທື່ອເຂົາມີແຄ່ວ່າເດ້. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີຕອນແລງໆເນາະພໍ່ແມ່ພີ່ນ້ອງ ຫຼັງຈາກທີ່ເຮົາໄດ້ເດີນທາງເນາະ ຈາກເມືອງນອງໄປຫາພະລານເນາະ ຕອນນີ້ຫຼັງຈາກທີ່ເຮົາກິນເຂົ້າເສັດເປັນທີ່ຮຽບຮ້ອຍແລ້ວ ຕອນນີ້ແມ່ນເຮົາກະກຳລັງຊິເດີນທາງເນາະ ໄປສູ່ຂໍສາວ ດຽວເຮົາມາເບິ່ງເນາະ ວ່າຂັ້ນຕອນເພິ່ນຊິເຮັດຈັ່ງໃດເນາະພໍ່ແມ່ພີ່ນ້ອງ. ຕອນນີ້ແມ່ນເຮົາກຳລັງຊິອອກເດີນທາງ ເຮົາມາເບິ່ງວ່າຮີດ 12 ຄອງ 14 ຂອງຄົນລາວເຂົາເຈົ້າເຮັດຈັ່ງໃດເນາະ ເພາະວ່ານ້ອງດີກະກຳລັງຊິຮຽນຮູ້ໃນຄລິບນີ້ຄືກັນເນາະ ເພາະວ່ານ້ອງດີກະຄືພີ່ໆ FC ໄດ້ຮູ້ເນາະວ່ານ້ອງດີຫັ້ນເປັນຄົນແບບຊົນເຜົ່າຕາໂອ້ຍເນາະ ອາດຊິບໍ່ຮູ້ລາຍລະອຽດອີ່ຫຍັງແບບວ່າເລື່ອງປະເພນີຂອງຄົນລາວທີ່ແບບຢູ່ໃນເມືອງເຂົາເຈົ້າເຮັດຈັ່ງໃດເນາະພໍ່ແມ່ພີ່ນ້ອງ. ນ້ອງດີກະຊິໄດ້ຮຽນຮູ້ໄປພ້ອມກັນເນາະພໍ່ແມ່ພີ່ນ້ອງ. ໃຈຫຼາຍ ນີ້ແຫຼະ ຕອນນີ້ແມ່ນເຮົາກະຊິໄດ້ເດີນທາງພ້ອມທີມງານຫຼາຍໆຄົນນີ້ ກະແມ່ນເຮົາສອງຄົນນີ້ເນາະພໍ່ແມ່ພີ່ນ້ອງ ນີ້ ເພິ່ນລະຊິໄປຂໍພຸ້ນ ແລ້ວກະຫຼາຍຄົນເນາະ. ໂອເຄທຸກຄົນ ດຽວເຮົາກະຊິມຸ່ງໜ້າໄປສູ່ເມືອງຈຳພອນເນາະພໍ່ແມ່ພີ່ນ້ອງ ບໍ່ຮູ້ວ່າເວົ້າຖືກເວົ້າຜິດເນາະ. ດຽວເຮົາມາເບິ່ງພາບບັນຍາກາດເນາະ ວ່າມັນຊິເປັນຈັ່ງໃດ ຄ່າດອງຊິເທົ່າໃດເທົ່າໃດ ມື້ນີ້ເຮົາກະຊິໄດ້ຮູ້ນຳກັນ. ຖ້າເພິ່ນເອົາຄ່າດອງແພງໆເນາະ ເງິນ 50 ລ້ານ ຄຳ 5 ບາດ ເຮົາກະຊິໄດ້ກັບຄືນ. ບາດນີ້ເຮົາກະຊິບໍ່ໄດ້ອັນ ບໍ່ໄດ້ຂໍ. ໂອເຄທຸກຄົນ ດຽວເຮົາກະມາພໍ້ຢູ່ພຸ້ນເລີຍ. ໂອເຄທຸກຄົນ ຕອນນີ້ແມ່ນນ້ອງດີກະຮອດແລ້ວເນາະພີ່ນ້ອງ ເພາະວ່ານ້ອງດີຫັ້ນຫຼັບສຸດທາງ ກະເລີຍຫາກະຮູ້ຕື່ນຂຶ້ນມາຄືຮອດເຮືອນເພິ່ນແລ້ວເນາະພີ່ນ້ອງ ແຕ່ວ່ານ້ອງດີຫັ້ນຍັງບໍ່ໄດ້ເຂົ້າ. ເຊິ່ງມື້ນີ້ແມ່ນເຮົາກະຊິເອົາໝູ ແລ້ວກະເອົາໄກ່ອີ່ຫຍັງມາໃຫ້ ແລ້ວກະມື້ນີ້ເຂົາເຈົ້າກະຊິເຮັດພິທີຂໍເນາະພໍ່ແມ່ພີ່ນ້ອງ. ນ້າບ່າວກະຊິເອົາຖ່ານລົງມາເນາະພໍ່ແມ່ພີ່ນ້ອງ. ນີ້ຜູ້ໃຫຍ່ເພິ່ນ ເຈົ້າສາວມາແລ້ວ ເຈົ້າສາວມາແລ້ວ ສະບາຍດີ. ເອີຍ ເຈົ້າສາວອີ່ຫຍັງຄືແບກເປົາທ່ານ ເອົາອີ່ຫຼີ ເອົາອີ່ຫຼີ ເຈົ້າສາວຊິໄປແບກເປົາຖ່ານບໍ່ໄດ້ ຫາຄົນມາແບກແດ່ມີ. ມາພໍ່ແມ່ພີ່ນ້ອງ ຕອນນີ້ແມ່ນຍາດພີ່ນ້ອງທາງຝ່າຍຊາຍແມ່ນກະເລີ່ມເຂົ້າມາແລ້ວເນາະພໍ່ແມ່ພີ່ນ້ອງ. ດຽວເຮົາເບິ່ງຮີດຄອງປະເພນີຂອງຊົນເຜົ່າຕາໂອ້ຍກັບຊົນເຜົ່າ ວ່າຊິເປັນຈັ່ງໃດນີ້. ອັນນີ້ກະຄືປະເພນີຂອງເພິ່ນເນາະພີ່ນ້ອງ ເພິ່ນກະຊິເຮັດຂັນເນາະພີ່ນ້ອງ ກະຄືທຽນໜຶ່ງຄູ່ ແລ້ວກະດອກໄມ້ໜຶ່ງຄູ່. ກະຄືນ້ອງບີກະບໍ່ຮູ້ເລີຍນີ້ ອັນນີ້ຫາກະເຫັນຄັ້ງແລກເນາະພີ່ນ້ອງ. ກ່ອນອື່ນແມ່ນນ້ອງດີກໍຕ້ອງແຈ້ງກ່ອນເນາະ ວ່າມື້ນີ້ແມ່ນອາກາດຄຶ້ມໆ ນ້ອງດີກໍເລີຍຖ່າຍໃນພາບບັນຍາກາດທີ່ຢູ່ທາງຫຼັງ ທີ່ພາບອັນມັນອາດຈະບໍ່ຊັດເຈນປານໃດ ນ້ອງດີກໍເລີຍພາກເອົາສຽງເນາະ. ເນື່ອງຈາກວ່າພໍ່ແມ່ພີ່ນ້ອງທີ່ຢູ່ນຳກັນຕອນນີ້ກໍຄືເພິ່ນຢ້ານ ເພາະວ່າຟ້າກໍມືດຂຶ້ນ ກໍຄືທີ່ພີ່ໆ FC ໄດ້ຮັບຮູ້ແຫຼະ ເພາະວ່າຊ່ວງນີ້ແມ່ນຝົນຕົກອາດຈະຕະຫຼອດເນາະ ຝົນຕົກຕະຫຼອດ ກໍເລີຍຢ້ານ ໃຫ້ມອດອີກເນາະ ປິດໂທລະສັບ. ນັ່ງ ນັ່ງເນາະ ນີ້ໄດ້ແມ່ ນັ່ງ ນັ່ງເນາະ ຄ້າຍສາມຄົນຍັງຢູ່ນຳມຶງ. ຕອນນີ້ກໍຄືຮອດພິທີສູ່ຂໍແລ້ວເນາະ ພໍ່ແມ່ພີ່ນ້ອງ, ແຕ່ວ່ານ້ອງດີອາດຊິບໍ່ໄດ້ຖ່າຍໃກ້ ເນື່ອງຈາກວ່ານ້ອງດີຢູ່ໃກ້ ສຽງອາດກະຈະບໍ່ໄດ້ຍິນຈະແຈ້ງແນ່ວ່າເພິ່ນເວົ້າຈັ່ງໃດເນາະ. ຈັ່ງໃດກະຝາກໃຫ້ພີ່ໆ FC ໄດ້ຕັ້ງໃຈຟັງເນາະ ພ້ອມໆກັນ ເພາະວ່ານ້ອງດີກະ ມາມື້ນີ້ ມາຕາມນັດຕາມໝາຍ ຂໍນາງຫຼອດເຖົ້າ ຂໍ ແຕ່ວ່າໃນນັ້ນເນາະ ມາທີ່ກໍບໍ່ໄດ້ຂັດໄດ້ລັງເນາະ ທຳມະດາວ່າໄວ້ຄູ່ ຢາກໃຫ້ເຂົາເປັນຄູ່ຜົວຄູ່ເມຍ ມັກຮັກກັນແລ້ວ ທາງນີ້ກໍບໍ່ມີຫຍັງເນາະ ແຕ່ໃນນັ້ນເນາະ ຍັງບໍ່ເຂົ້າ ແຕ່ວ່າໃນນີ້ເນາະ ມັນກໍມາຂໍເງິນໃສ່ກະເປົາ 2 ລ້ານ ກັບເຫຼົ້າຂອງດີຄືແລ້ວ ໃສ່ມາ 2 ລ້ານ ໄດ້ ເອົາໂລດ ຈົກເອົາ 2 ລ້ານ ອັນນັ້ນມັນປາກບໍ່ໄດ້ ໄອ້ບໍ່ດັງ ມີຄ່າຈ້າງ ຄ່າຄົນງານ ມັນກໍບໍ່ຈ້າງ ເຈດອງທາງນີ້ແຫຼະ. ເອົາ ທາງນີ້ເນາະ ຊິໄດ້ຮັບຂັນ ຖືວ່າຂັນອັນນີ້ເດີ ໄດ້ກໍເອົາເດ້ ບໍ່ໄດ້ກໍເອົາເດ້ ແມ່ນ ເອົາເລີຍນະ ເອົາເລີຍນະ ໄດ້ກໍສູ້ນະ ຕຳກໍກິນ ສູ້ກໍກິນເດ້ມື້ນີ້ ແມ່ນ ຕຳກໍແທງ ໄດ້ກໍສູ້ໃນດອງມື້ນີ້ ເນາະ ຂໍຖາມແຄ່ນີ້ແຫຼະ ທ້າວຫຍັງເກາະ ຖາວອນບໍ ແມ່ນ ຖາວອນມະນີເນາະ ມາແລ້ວ ຂໍມາເປັນລູກໃນເຕົ້າ ເປັນລູກໃນບ້ານ ຫຼານໃນເຮືອນນີ້ແຫຼະເນາະ ມັກຮັກກັບນາງດອດ ຄັນວ່າມັກຮັກທັງເຖົ້າທັງແກ່ ທັງພໍ່ທັງແມ່ ບໍ່ໄດ້ຂັດສີ ແຕ່ວ່າມັນຊິຖາມຊະກ່ອນ ກ່ອນລອຍຊ້ອຍ ຄືນ້ອຍ ກະກໍນີ້ບໍ່ ບໍ່ມີຂູດໃນເລົາ ບໍ່ມີເປົາໃນຂາງ ບໍ່ເຖົ້າ ແມ່ນ ບໍ່ ບ່ອນນີ້ສີຂາວ ແມ່ນ ບໍ່ໄດ້ ເຄີຍມີຫຼານມີໝາ ບໍ່ ບໍ່ ພີ່ນ້ອງຈຶ່ງໄດ້ເດີນທາງຈາກທາງໄກ ເດີນທາງເຂົ້າມາທີ່ເຈົ້າເດີນທາງ ຈິດປະສົງໃສ່ໃໝ່ຈຶ່ງແບກຄອນມາດອກເອີຍ ຈິດປະສົງໃສ່ເຮືອຊາວບ້ານຈຶ່ງຖືພາຍມາພ້ອມ ເວົ້າມານີ້ເນາະ ເຂົ້າເພື່ອຢູ່ເປັນຫາກ ໝາກໄມ້ຢູ່ເປັນຄອງ ທັງເຖົ້າທັງແກ່ກໍບໍ່ໄດ້ລືມຮີດໃນຄອງ ບໍ່ໄດ້ລືມມອບອັນລູກພໍ່ໃຫ້ເສົາ ຊິໄດ້ຮຽກຄ່ານ້ຳວາງຄ່າອັນໂຕໄດ້ບາດນີ້ເດີ ເອົາ ຂໍຊົມຊົມຢູ່ສ້າງ ຂໍມາຊົມຊົມຢູ່ສ້າງ ຫຼືວ່າມາ ຫຼືວ່າຂໍມາເຮືອນພຸ້ນ ແມ່ນຂໍຊົມຊົມຢູ່ສ້າງ ມາຊົມຊົມຢູ່ສ້າງນຳລຸງບິດ ແມ່ນ ມາສ້າງນຳລຸງບິດ ລຸງພັນ ຫຼືວ່ານຳເປັນເຄີຍຢູ່ພີ້ເນາະ ມາຊົມຊົມຢູ່ສ້າງ ແມ່ນ ຢູ່ພີ້ ມາຊົມຊົມຢູ່ພີ້ແລ້ວ ຮະ ອັນວ່າແລ້ວ ງວດເບິ່ງຊະກ່ອນນະ ໃຫ້ເພິ່ນນັບເບິ່ງຄັກແນ່ໄດ໋ ເກດອງເອີຍ ຄົບຫຼືບໍ່ຄົບ ໃຫ້ເພິ່ນງວດແກ້ເບິ່ງໄດ໋ ແມ່ນ ເວົ້າຫຼາຍ ຄຳແກ້ວສາມບົກໄຟນອນ ສ້າງຂວ້າງແມ່ຊື່ຊະ ລູກຫຼ້າຊະ ແພງ ຮະ ຄ່າດອງທັງໝົດເນາະ ເອົາບາດດຽວໂລດເນາະ ຄ່າດຽວນຳກັນໂລດ 50 ລ້ານ ງົວໂຕໜຶ່ງ ໝູໂຕໜຶ່ງ ຄຳບາດໜຶ່ງ ລວມພ້ອມ 2 ສະລຶງ ພໍ່ພ້ອມ 20 ລ້ານ ຄືວ່າອັນນີ້ກະຂໍຂອບຄຸນປາກຄຳເວົ້າເນາະ ເລື່ອງວ່າການເປັນພີ່ນ້ອງນີ້ ກໍຮັບ ແຕ່ວ່າບໍ່ພໍ ບໍ່ເຕັມເມັດເຕັມໜ່ວຍເນາະ ຕາມກະອັນນີ້ນະ ແຕ່ໂຕນີ້ຂໍຕອບວ່າ 15 ລ້ານເນາະ ຄຳ 2 ສະລຶງ ເປັນຄົນຊາວ ແຕ່ເປັນຢ່າງນັ້ນ ເພາະວ່າອີງໃສ່ຄວາມຈຳເປັນ ກໍຈະມາຫາບໍ່ທັນໄດ້ເນາະ ສ່ວນທີ່ເຫຼືອ ເມື່ອໃດກໍມາຫາໄດ້ ຈຶ່ງຄ່ອຍມາເປັນເຊຕື່ມ ເປັນໃໝ່ຕື່ມ. ພຸດເພາະແຮງພຸດເປັນພໍ່ແຫຼະດອງເອີຍ. ນີ້ເລີຍ ບາງທາງເຂົາກ່ຽວດອງເອີຍ ແຮງພຸດເປັນພໍ່ມັນຫຼັງ ຄວາມຮັກມາພໍ່ ສະປະທອງຫົວ ໄກປານໃດກໍຍັງດືນບືນມາ ຫຼານ ອັນນີ້ກໍບໍ່ໄດ້ຂັດຂ້ອງໝອງໃຈເນາະ. ຄືໃຜຈະໂທດໃຫ້ນີ້ຫຍັງກໍຕາມປະຕິບັດຕາມສັນຍາໄດ້ ກໍຊິໄດ້ກ່າວໃນນາມທ່ານເນາະ. ສົມມຸດວ່າ 20 ລ້ານ ມາຖອກມື້ນີ້ 15 ລ້ານ 5 ລ້ານ ເມື່ອໃດຫາໄດ້ ມາບອກເຂົາບອກແກ່ ກະຈາຍກັນນະເນາະ. ເຫັນດີແລ້ວວ່າ ເຫັນດີບໍ່ລຸງວິດ? ລຸງວິດຄືບໍ່ໄດ້ຍິນສຽງເລີຍ ລຸງວິດ. ຄວາມຮັກມາແລ້ວ ເຫັນດີ ວ່າໄດ້ລຸງໃຫຍ່ນະ. ໂອເຄ ເອົາ ມາຮອດມື້ນີ້ເນາະ ວັນນີ້ ເວລານີ້ເນາະ ພວກເຮົາກໍໄດ້ມາຕົກລົງປົງໃຈ ທັງສອງຝັ່ງສອງຝ່າຍ ແກ່ດອງສອງສັນ ເຮົາກໍເຖິງ ທັງນີ້ກໍບໍ່ໄດ້ຂັດໄດ້ຂີງ ປະຕິບັດໝົດຕາມຄຳຮ້ອງຄຳຂໍ ວ່າຊັ້ນແຫຼະ. ທັງນີ້ກໍຢາກໄດ້ຄົນ ບໍ່ແມ່ນມັກເງິນມັກຄຳ ແມ່ນ ຢາກໄດ້ຄົນ ໄດ້ກໍຂໍໃຫ້ເຂົາເປັນຜົວດຽວເມຍດຽວເນາະ ຕົກລົງກັນແລ້ວ. ເອົາ ມາຮອດນີ້ກໍຖືວ່າທັງສອງຝັ່ງສອງຝ່າຍເດີ ຕົກລົງເປັນໃຈນຳກັນໝົດທຸກຝັ່ງທຸກຝ່າຍ. ທາງຜູ້ຂ້າເອງໃນນາມຕົວແທນນີ້ແຫຼະ ໃນຄອບຄົວບຸນຕາ ກໍຂໍໃຫ້ທັງສອງຝັ່ງສອງຝ່າຍ ຜູ້ຜົວຜູ້ເມຍນີ້ເປັນຜົວເມຍເດີ ຜົວແກ້ວເມຍທິບ ຜົວຫີນເມຍແສ້ວເດີ. ຜົວສ້າງເມຍສ້າງຄຳ ໃຫ້ສ້າງລູກທຸກຄົນ ສາທຸ ສົມຄວາມປາດຖະໜາເດີລູກເອີຍ. ໂອ້ຍ ຂອງມື້ນີ້ໂລດວ່າ ໂຄແດວເບແດວ ສິ່ງໃດກໍໃຫ້ໄດ້ສິ່ງນັ້ນ ເພິ່ນວ່າພໍ່ສິ່ງ 5 ລ້ານ ເພິ່ນຮັບຕົວນີ້ເອົາ ນັບກ່ອນ ຈຶ່ງຄ່ອຍເພິ່ນນັບອີກ. ນັ່ງກັບແຈເດີລູກ ໂອ້ຍ. ເອົາ ຖືວ່າມາມື້ນີ້ເນາະ ຮອດເວລານີ້ ຄືວ່າສອງຄືສອງຕອນ ອັນນີ້ແມ່ນເງິນ ບໍ່ແມ່ນວ່າເງິນທີ່ຊ່ຳໃດ ບໍ່ແມ່ນເງິນຂາຍໂຕຂາຍລູກສາວໃດ ເງິນຊິເອົາໄປຕອບແທນນ້ຳນົມ ແມ່ນ ຂອງແມ່ ອັນນີ້ຂາເກືອ ຈັ່ງຊັ້ນແຫຼະ ພວກເຮົາມາວັນນີ້ ເອົາຈັບນຳກັນ ເອົາ ມາຮອດແລ້ວເນາະ ເອົາ ໂອ້ຍ ເອົາແມ່ໄປໄຫນຂາຍເຂົາ ໃຫ້ກວ້າງໃຫ້ຂວາງຫັ້ນນະ ນີ້ ປາກເຕີນ ໄດ້ສົມຄວາມມຸ່ງມາດປາດຖະໜາ ໂອ້ຍ ເຈົ້າຫາງມີດີໄດ້ 15 ລ້ານ ຕໍ່ໄປ ມາຫາໄດ້ ອັນໃດກໍໃຫ້ມາກວ່າ ອັນໃດ ກໍໃຫ້ໄດ້ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໂອ້ຍ. ປ່ຽນນຳຄຳປອມມາເດີ ເຄີຍບໍ່ໄດ້ໄດ໋ ເວົ້າອີ່ຫຼີໄດ໋ ຄຳກໍເອົາຄຳປອມກໍພໍແລ້ວ ຄຳປອມ 2 ເຊັນເນາະ ມື້ໜ້າແລ້ວບໍ່ແລ້ວ ມື້ຮືແລ້ວບໍ່ແລ້ວ ບໍ່ຍັງບໍ່ໄດ້ໄດ໋. ຈັກສະລຶງ ແຫວນ ແຫວນກະເລີຍບໍ ແຫວນ ເອງເຂົາພັກວັນ ເຂົາເຈົ້າກໍສົບໃຫ້ ສົບໃຫ້ ເປັນສອງຂໍ້ເນາະ 2 ສະລຶງເດີ ນີ້ເດີ ເດີ ຂອງແທ້ເດ້ນີ້ແຫຼະ ຕ້ອງໄປກວດເບິ່ງຂອງແທ້ຂອງປອມ. ເຫັນກໍເພາະວ່າເຫັນວ່າເຫັນ ອັນນັ້ນທີ່ເພິ່ນຫາຜູ້ນຳເຮົາ ເພິ່ນສົບ ເຈົ້າໃສ່ເສັ້ນນີ້ກໍໄດ້ ເພິ່ນກໍສົບ ສົບລວມກັນ ບໍ່ໃຫ້ເຂົາກິນປາ ບໍ່ໄດ້ໃສ່ຖົງ ເຂົາບໍ່ຖາມນີ້ບໍ່ໄດ້ ງຽບເລີຍນະ ໂອ້ ໄປເຂົ້າ ເຂົາເປັນຜົວດຽວເມຍດຽວເດີ ສັ່ງໃຫ້ເພິ່ນຕອບແທນເພິ່ນເຈົ້າ ດຽວ ເຂົາເປັນຄອບຄົວໄດ້ ທຳໜ້າຄູນຫຼັງຫັ້ນແຫຼະ ນ້ອງມືໃສ່ດອງແມ່ ເອົາສົມຄຳສົມຄູນເດີ ເອົາໂລດ ເອົາໄປເລີຍ ເອົາໄປເລີຍໂລດ ເອົາຍ່າງ ຍ່າງໄປໂລດນີ້ ເປັນຫຍັງດອກ ທຳມະດາໄປໂລດ ມີ ມີຫຍັງນີ້ບໍ່ ມີລາບໄປ ຍ່າງໂລດນະ ໄປໂລດນະ ລາບຕໍ່ໄປເນາະ ລາບຕໍ່ໄປເລີຍ ເອົາຖືລາບ ແຕ່ວ່າທາງນີ້ກິນອັນໃດກໍແຕ່ນັ້ນ ແມ່ນໆ ເອົາຕົວເປັນ ຂອງພາຈື່ເດີ ເອົາສອງພາ ໄກ່ສີ່ໂຕ ໄກ່ນ້ອຍກໍໄດ້ຕິ ໄກ່ແບບໄກ່ສຸກກໍໄດ້ ໄກ່ນ້ອຍແຫຼະ ໄກ່ນ້ອຍ ສຸກແຕ່ວ່າເນາະ ຕົ້ມໃຫ້ສຸກ ຕົ້ມໃຫ້ສຸກ ໄກ່ນ້ອຍ ໄກ່ນ້ອຍສີ່ໂຕ ແຕ່ໝູນີ້ໜຶ່ງໂຕ ມີໝູອີກ ແມ່ນ ໃສ່ພາເຂົ້າເດ້ ໃສ່ພາເຂົ້າ ເຂົ້າສອງຕິບ ໜ້ອຍທຳມະດາລະ ສອງຕິບ ອັນນີ້ເຫຼົ້າ ເຫຼົ້າ ແລ້ວມີໄຟຢູ່ແລ້ວວະນີ້ ປາດ ອັນນີ້ກໍຄືງົວທີ່ເຂົາເຈົ້າຊິເຮັດ ກຽມໄວ້ເຮັດຂອງກິນ ໃຫ້ອີນັ້ນອອກມາແຕ່ອາບນ້ຳກ່ອນ ມາໄຕ່ໃໝ່ ມັນກໍເພິ່ງຕາຍແທ້. ມາພີ່ນ້ອງ ຫຼັງຈາກທີ່ເພິ່ນເວົ້າເລື່ອງຄ່າສິນສອດເນາະ ກໍຄືສູ່ຂໍເສັດເປັນທີ່ຮຽບຮ້ອຍແລ້ວ ເພິ່ນກໍຊິມານັ່ງກິນເຫຼົ້າກິນເບຍກັນ ແລ້ວກໍຝ່າຍຜູ້ຍິງເນາະ ກໍຄືຄົນເຖົ້າຄົນແກ່ ເພິ່ນກໍຊິເດັດດອກໄມ້ເນາະ ດອກຮັກດອກຫຍັງເນາະ ເພື່ອຊິມາເຮັດອັນຂັນໝາກເບັງໄວ້ຜູກແຂນມື້ອື່ນເນາະ ຊ່ວຍກັນເຮັດຄົນລະເລັກຄົນລະນ້ອຍໄປ. ນີ້ ອັນນີ້ພີ່ນ້ອງ ອັນນີ້ກໍຄືເຂົາເຈົ້າຊິເຮັດຂັນໝາກເບັງ ອັນນີ້ກໍຄືແຂນຂອງມັນເນາະ ທີ່ແຂນຂັນໝາກເບັງ ຂໍໂທດຂໍອະໄພພໍ່ແມ່ພີ່ນ້ອງເນາະ ທີ່ເພິ່ນເຮັດມາ ເພິ່ນກໍຕຽມໄວ້ໃນມື້ນີ້ເນາະ ພໍ່ແມ່ພີ່ນ້ອງ ເພື່ອທີ່ຈະຜູກແຂນມື້ອື່ນ ຜູ້ໃຫຍ່ເພິ່ນຈະຊ່ວຍກັນເຮັດ. ມາ ພໍ່ແມ່ພີ່ນ້ອງ ຫຼັງຈາກທີ່ຜ່ານໄປມາດົນເນາະ ພໍ່ແມ່ພີ່ນ້ອງ ອັນນີ້ກໍຄືມາອັບເດດຄວາມຄືບໜ້າເນາະ ພໍ່ແມ່ພີ່ນ້ອງ ກໍຄືດອກໄມ້ໃກ້ຊິເສັດແລ້ວເນາະ ເພິ່ນເຮັດຊ່ວຍກັນເນາະ ພໍ່ແມ່ພີ່ນ້ອງ ຫຼັງຈາກທີ່ເພິ່ນເຮັດຊ່ວຍກັນເນາະ ເພິ່ນກໍຊິມາກິນເຂົ້າ ກິນເຂົ້າສາມັກຄີ. ແຕ່ນ້ອງບີຫັ້ນອີ່ມກ່ອນຈັ່ງຖ່າຍເນາະ ພໍ່ແມ່ພີ່ນ້ອງ. ອັນຈະເປັນເສດດອກທີ່ເພິ່ນຫັກຕະກີ້ນີ້ຊ່ວຍກັນເນາະ ພໍ່ແມ່ພີ່ນ້ອງ. ມີແຕ່ດອກງາມໆ ດອກດາວເຮືອງກັບດອກຮັກເນາະ. ພໍ່ແມ່ພີ່ນ້ອງ ເພິ່ນຈະເຮັດດອກເນາະ ດອກດາວເຮືອງ ກໍຄືດອກຮັກປະມານສີ່ດອກເນາະ ພໍ່ແມ່ພີ່ນ້ອງ ແລ້ວກໍດອກດາວເຮືອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກດອກເນາະ ພໍ່ແມ່ພີ່ນ້ອງ. ເພິ່ນກໍຈະເຮັດໄດ້ຫຼາຍດອກເນາະ ເພື່ອຊິແລ້ວນີ້ກໍບໍ່ແມ່ນງ່າຍເດ້ນີ້ ຕ້ອງໃຊ້ຝີມື ແລະກໍຊຳນານເນາະ ພໍ່ແມ່ພີ່ນ້ອງ ເຮັດເພື່ອໃຫ້ຄວາມສວຍງາມເນາະ ພໍ່ແມ່ພີ່ນ້ອງ. ຄົນກໍຈະຫຼາຍໃນວຸ້ນໆ ເປັນງານນ້ອຍ ມື້ອື່ນຈະເປັນງານໃຫຍ່ເນາະ. ດຽວຝາກໃຫ້ພີ່ໆ FC ໄດ້ຕິດຕາມເນາະ. ນີ້ເພິ່ນ ພີ່ນ້ອງ ເພິ່ນເຮັດດອກໄມ້ເນາະ ພໍ່ແມ່ພີ່ນ້ອງ. ຈັ່ງໃດກໍ ອໍ ໄດ້ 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 ປານໃດເນາະ ຊິມີດອງເຮົາ ຄືຊິບໍ່ມີດອກເນາະ. ຍັງບໍ່ມີ ຍັງບໍ່ມີຂ່າວຢູ່. ມັນຕ້ອງມີເຈັດອັນນີ້ ເຂົາເຈົ້າຈະມອບ ນັບໃສ່ກັນເນາະ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ເນາະ ນ້ອງບີກໍມາເບິ່ງ ມາຖ່າຍອັບເດດເນາະ ບັນຍາກາດເນາະ ວ່າຮີດຄອງຂອງຄົນລາວເປັນຈັ່ງໃດເນາະ ຮີດຄອງທີ 12 ຂອງ 14 ເພິ່ນເປັນຈັ່ງໃດເນາະ ຄ່າດອງ ຄ່າສິນສອດເປັນຈັ່ງໃດ ແລ້ວກໍວິທີຂໍວິທີຫຍັງເປັນຈັ່ງໃດເນາະ ພໍ່ແມ່ພີ່ນ້ອງ. ກັບພີ່ໆ FC ກໍໜ້າຊິໄດ້ຟັງນຳກັນ ແຕ່ວ່າອາດຈະແຈ້ງແດ່ບໍ່ແຈ້ງແດ່ເນາະ ພໍ່ແມ່ພີ່ນ້ອງ. ແລ້ວກໍຄ່າດອງຄ່າສິນສອດກໍຄືພີ່ໆ FC ໄດ້ຟັງແຕ່ຕົ້ນຄລິບຫັ້ນແຫຼະວ່າ ກໍຄືທີ່ພີ່ໆ ໄດ້ຟັງນຳກັນຫັ້ນເນາະພີ່ນ້ອງ. ຄ່າສິນສອດກໍປະມານເງິນ 15 ລ້ານ ແຕ່ວ່າເພິ່ນເອີ້ນທຳອິດກະເງິນ 50 ລ້ານ ຄຳ 2 ບາດ ແຕ່ວ່າເຮົາກະຈ່າຍໄປແຕ່ເງິນ 15 ລ້ານ. ຫຼັງຈາກນັ້ນ ນອກຈາກນັ້ນເຮົາກະຕິດໜີ້ເນາະ ເງິນ 15 ລ້ານກັບຄຳ 2 ສະຫຼຶງ ງົວໜຶ່ງໂຕ ແລ້ວກະມີໝູອີກເນາະ ພໍ່ແມ່ພີ່ນ້ອງ ແລ້ວກະມີອີ່ຫຍັງອີກ ກະປະມານນັ້ນ ຄ່າວໆເນາະ ປະມານນີ້ເນາະ ພໍ່ແມ່ພີ່ນ້ອງ. ກະວ່າແພງກະບໍ່ໄດ້ແພງ ວ່າຖືກກະບໍ່ໄດ້ຖືກເນາະ ຄ່າໃຊ້ຈ່າຍ. ນ້ອງບີກໍໄດ້ຖາມຄ່າວໆເຈົ້າຂອງງານເນາະ ພໍ່ແມ່ພີ່ນ້ອງ ກໍຄືເພິ່ນຕຽມມານີ້ກໍປະມານ 50-60 ລ້ານ ກໍປະມານແສນກວ່າບາດເນາະ. ງານນ້ອຍໆ ຄ່າດອງຖືກໆ ແຕ່ວ່າຖ້າລວມໆກໍບໍ່ໄດ້ນ້ອຍເລີຍເນາະພີ່ນ້ອງ. ອັນນີ້ກໍຍັງບໍ່ໄດ້ລວມເບຍອີ່ຫຍັງຫຼາຍໆຢ່າງເນາະ. ມື້ນີ້ແມ່ນຂໍ ມື້ອື່ນແມ່ນແຕ່ງເນາະພີ່ນ້ອງ. ຈັ່ງໃດກໍຝາກໃຫ້ພີ່ໆ FC ເນາະ ໄດ້ ຕິດຕາມຮັບຊົມພາບບັນຍາກາດງານແຕ່ງໃນມື້ອື່ນນຳກັນເນາະ ພໍ່ແມ່ພີ່ນ້ອງ. ຈັ່ງໃດກໍນ້ອງບີກໍຂໍຈົບຄລິບເປັນພຽງເທົ່ານີ້ກ່ອນເດີ. ຂໍຂອບໃຈ.